າຍດີທ່ານຜູ້ຊົມ, ພົບກັນມື້ນີ້ກັບລາຍການທີມບ້ານຜາສິມ. ພົບກັນໃນມື້ນີ້ກັບຂ້າພະເຈົ້າ ອະນຸສອນ ວັນຕາລາ. ເຮົາຈະພາທ່ານຜູ້ຊົມມາຊິມອາຫານທີ່ຄົນລາວນິຍົມກິນໃນເວລາວ່າງ, ນັ້ນກໍຄື ປີ້ງເອັນ. ເຊິ່ງຈະເປັນຕາຊິມແບບໃດນັ້ນ ຕາມຂ້າພະເຈົ້າມາເລີຍ. ແຊບບໍ່? ແຊບບໍ່? ແຊບ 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 ແຊບ. ໄມ້ເທົ່າໃດ? ໄມ້ເທົ່າໃດ? ໄມ້ລະ 1,000 ກີບ. ອໍ. ເຊິ່ງຮ້ານນີ້ມີຊື່ວ່າຮ້ານເຈ້ສຸກໃຈດີ ແຖມຟຣີ 10 ໄມ້ ເພິ່ນວ່າ. ເດີ ເດີ. ແຊບ. ເປັນຈັ່ງໃດເນາະ ມື້ນີ້ໄດ້ຂາຍດີຢູ່ບໍ່? ນ້ຳຈິ້ມກໍແຊບ ແຊບ. ເພິ່ນວ່າໄປເລື້ອຍໆວ່າຊັ້ນ. ເບິ່ງຈາກລູກຄ້າທີ່ມາກິນແລ້ວ ໜ້າຕາຍິ້ມແຍ້ມແຈ່ມ. ສຳລັບຮ້ານເອື້ອຍນີ້ເປີດມາໄດ້ຈັກປີແລ້ວ? ສຳລັບຮ້ານນີ້ແມ່ນຕັ້ງຢູ່ໃສເນາະ? ແລ້ວກະປົກກະຕິແມ່ນຈະເປີດເວລາຈັກໂມງມາຈັກໂມງ? ສູນກະຊວງແຮງງານສະຫວັດດີການສັງຄົມ ແລ້ວກະເປີດມາກະ 2 ໂມງ ແລງໆ. ສຳລັບຊ່ວງປີໃໝ່ນີ້ເນາະ ມັນຈະມີຄົນທີ່ວ່າເຂົາເຈົ້າກິນຊຸມແຊວກັນ ແລ້ວຖ້າວ່າລູກຄ້າທີ່ວ່າຢາກຈະສັ່ງຊື້ນຳເອື້ອຍ ສາມາດສັ່ງຊື້ໄດ້ທາງໃດ ຫຼືວ່າມີການຈັດສົ່ງບໍ່? ກະຖ້າຊື້ຫຼາຍເຮົາກະທຳສົ່ງໃຫ້ ແລ້ວກະຖ້າຈະມີການຊຸມແຊວ ເຮົາທຳສົ່ງໃຫ້ ແລ້ວກະມີເບີຕິດຕໍ່ ເບີໂທ. ເຈົ້າ, ສຳລັບຊ່ວງປີໃໝ່ນີ້ມີໂປຣໂມຊັນບໍ່ ຫຼືວ່າເວລາເຮົາຊື້ 10 ໄມ້ ຫຼື 20 ໄມ້ ເອື້ອຍຈະແຖມ ຫຼືວ່າຈະໃຫ້ໂປຣໂມຊັນແນວໃດກັບລູກຄ້າ? ຖ້າສົ່ງຫຼາຍຈະມີ 10 ໄມ້ແຖມໄມ້ໜຶ່ງເນາະ ແລ້ວກະຮັບສົ່ງ ໂທມາທີ່ເບີ 915-93714. ຂອບໃຈຫຼາຍໆເດີ ສຳລັບຊ່ອງທາງຕິດຕໍ່. ແຕ່ວ່າຕອນນີ້ພິທີກອນຮູ້ສຶກວ່າຫິວຫຼາຍເນາະ ແຕ່ວ່າໄດ້ຍິນຂ່າວວ່າປີ້ງເອັນຢູ່ນີ້ແຊບໆ ສະນັ້ນແລ້ວພິທີກອນຈະລອງຊີມເບິ່ງເນາະ ວ່າມັນຊິແຊບຂຶ້ນຊື່ບໍ່. ແຊບອີ່ຫຼີທ່ານຜູ້ຊົມ ມາແນ່ ມາກິນນີ້ຄຸ້ມແນ່ນອນ ທັງແຊບ ທັງນົວ ທັງຫອມ ທັງຫວານ ຮັບຮອງວ່າທ່ານຜູ້ຊົມມາກິນແລ້ວຈະຕິດໃຈແນ່ນອນ. ແລະນີ້ກໍເປັນອີກຮ້ານໜຶ່ງທີ່ມີຊື່ວ່າຮ້ານເຈ້ມຸກໃຈໃຫຍ່ ແຖມໄດ້ແຖມໂດນ. ສຳລັບແຂກຄົນທີ່ວ່າໄກໄປໄກມາ ກໍສາມາດມາແວະຊິມໄດ້ ຢູ່ທີ່ບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສຳລັບປີ້ງເອັນນັ້ນ ຂອງພວກເຮົານີ້ເນາະ ຈະລາຄາພຽງແຕ່ໄມ້ລະ 500 ກີບ ລາຄາສຸດຄຸ້ມ ແຖມຍັງແຊບນົວຫອມຫວານ. ເວົ້າແລ້ວຈະວ່າຂີ້ໂມ້ ຖ້າເວົ້າໄປແລ້ວເນາະ ຈະຄິດວ່າພິທີກອນນີ້ຂີ້ໂມ້. ຢາກຮູ້ຕ້ອງມາລອງ ຢາກຮູ້ຕ້ອງມາຊິມ. ສຳລັບທີ່ຜ່ານໄປນັ້ນກໍແມ່ນຮ້ານປີ້ງເອັນເຈ້ສຸກ ແລະ ຮ້ານປີ້ງເອັນເຈ້ມຸກ. ຂໍຂອບໃຈຜູ້ສະໜັບສະໜູນຫຼັກ ສະບູກີຕາ ສານສະກັດຈາກໄຂ່ປາແຊລມອນ ໃຊ້ແລ້ວໜ້າໃສ ໃຊ້ແລ້ວຜິວອ່ອນກວ່າໄວ. ສຳລັບມື້ນີ້ ລາຍການຂອງພວກເຮົາກໍໄດ້ຈົບລົງພຽງເທົ່ານີ້. ພົບກັບຂ້າພະເຈົ້າໃໝ່ໃນໂອກາດໜ້າ. ຂໍກ່າວຄຳວ່າ ສະບາຍດີ. ຈົນມື້ໜຶ່ງນ້ອງພໍ້ກັບເຂົາ ອ້າຍນັ່ງເສົ້າຫງອຍເຫງົາຢູ່ຄົນດຽວ. ຊິເຊົາຫຼິ້ນກັບເພິ່ນແລ້ວ ແນວເຈົ້າເອົາເຂົາມາແທນ ເອົາເຂົາມາຄວງແຂນ ຄືຊິແມ່ນແຟນກັນລະຕິ ເຂົາຊິບໍ່ປາ